ອນນີ້ຂ້ອຍຢູ່ໃສ? ເຫັນແລ້ວ ເຫັນແລ້ວ ນັ້ນໄງ ແມ່ສາວນ້ອຍ. ເອົາມາ ພີ່ຈ້າ. ອັນນີ້ຂ້ອຍກຳລັງມາຊອກໄມ້ທີ່ຈະໄປປີ້ງອ່ຽນທີ່ວ່າງົມໄດ້ເນາະ. ໄປ ທ່ານຜູ້ຊົມ ໄດ້ໄມ້ທີ່ຈະໄປປີ້ງອ່ຽນແລ້ວ. ຕອນນີ້ຈະມາສາທິດວິທີການເຮັດໃຫ້ເອົາເມືອກອ່ຽນອອກ ທຳໃຫ້ອ່ຽນໄມ່ຄາວ. ຖ້າມີເກືອກໍເກືອໂຮຍເລີຍກໍໄດ້. ທຸກທ່ານມາເບິ່ງວິທີການຊິປີ້ງອ່ຽນເນາະ. ເຮົາຂ້າເຮົາລ້າງຮຽບຮ້ອຍແລ້ວ ກຳລັງຊິໜີບໃສ່. ຕອນໃສ່ອ່ຽນເນາະ ໃສ່ໄມ້ປີ້ງ. ມື້ນີ້ຂ້ອຍລອດຕາຍລະ ຂ້ອຍຈະໄດ້ກິນປີ້ງອ່ຽນລະມື້ນີ້ນະ. ທ່ານຜູ້ຊົມ ມາເບິ່ງວິທີເອືອບເກືອແປ້ງນົວອ່ຽນ ເພາະວ່າມັນຢູ່ດອນຢູ່ເກາະ ມັນບໍ່ມີປາແດກ ເອືອບປາແດກກໍບໍ່ໄດ້ເນາະ. ຢາຮູ! ມາເບິ່ງກັນ ມາເບິ່ງກັນເນາະ ປີ້ງອ່ຽນ. ຂອງກິນມີແລ້ວ ຍັງແຕ່ນ້ຳດື່ມ. ໄປຊອກນ້ຳດື່ມ. ຂ້ອຍເຫັນນ້ຳດື່ມແລ້ວ ຂ້ອຍເຫັນນ້ຳດື່ມແລ້ວ. ເຢ້! ໂອ້ ເຈີໄຂ່ໄກ່ປາ. ມັນບໍ່ແມ່ນລູກໄກ່ປາໂຕທີ່ເຮົາກິນນີ້ບໍ? ເຮັດແບບໃດເນາະ ຊິຕົ້ມກິນໄດ້ນີ້ເນາະ. ເຫັນລະ ຕົ້ມໃສ່ນີ້. ໄຂ່ໄກ່ປາ. ຄລິບນີ້ບໍ່ແມ່ນການໂປຣໂມດເດີ ສ້າງເພື່ອຄວາມບັນເທີງ. ມາ ມາ ທ່ານຜູ້ຊົມ ສຸກລະ ປີ້ງອ່ຽນ ທາເກືອ ບໍ່ທາປາແດກເດີ. ເຮົາລອດຕາຍແລ້ວ. ຢາຮູ! ມາ ມາຊີມໄຂ່ໄກ່ປ່າ ຂ້ອຍຊິລອງກິນໄຂ່ໄກ່ປ່າເບິ່ງ. ເຢ້! ກູຊິກັບຫຼັກ 52 ໄດ້ຈັ່ງໃດ? ກູບໍ່ຮູ້ ກູຕິດເກາະຢູ່ໃສ?